ເກີດ ແບບເຮົາມັນຕ້ອງມີຄວາມກັງວົນໃນໃຈຢູ່ແລ້ວວ່າ ຈັກບັນຫາສຸຂະພາບ, ບັນຫາພາຍໃນມົດລູກ, ບັນຫາເຈັບຫຼັງປວດແອວ ເຮົາຊິຕາມມາບໍ່? ຄັນເຮົາບໍ່ຢູ່ໄຟເດ ຊິເປັນຈັ່ງໃດ? ຢາກຈະບອກແນະນຳເລີຍຄືເນາະ ແມ່ທີ່ວ່າເກີດເອງ ຫຼືວ່າປາດເກີດກໍຕາມ ບໍ່ຢາກຢູ່ໄຟ, ຢູ່ໄຟບໍ່ໄດ້, ບໍ່ມັກການຢູ່ໄຟ, ບໍ່ຢາກກິນຢາຕົ້ມ, ບໍ່ຢາກຢູ່ຮ້ອນກິນອຸ່ນອີ່ຫຍັງຊີ້ນະ ແນະນຳກິນພິມທົດແທນການຢູ່ໄຟເລີຍ. ຕອນນີ້ມີໂປຣໂມຊັນເນາະ, ໂປຣໂມຊັນປີໃໝ່ ສອງກ່ອງນີ້ຈາກລາຄາປົກກະຕິ 2,390 ບາດ ເຫຼືອພຽງ 1,968 ບາດເທົ່ານັ້ນ. ແມ່ໃດທີ່ວ່າເກີດ ໃກ້ຊິເກີດ ມໍເກີດ ຫຼືເກີດມາແລ້ວ ເກີດດົນແລ້ວ ກິນໄດ້ເຊັ່ນກັນເນາະ. ມາຮັບໄປກິນເລີຍ, ໂປນີ້ໂຄດຄຸ້ມ, ລາຄາຕ່ຳກວ່າທຶນແມ່ເປົ້າແຮງ. ຄັນບໍລິສັດບໍ່ຈັດ ຄືບອກເລີຍວ່າຂາຍບໍ່ໄດ້ແນ່ນອນ. ລາຄານີ້ ສອງກ່ອງໃນລາຄາ 1,968 ບາດ, ກິນທົດແທນຢູ່ໄຟໄປຍາວໆເລີຍຕັ້ງ 40 ມື້. ເກີດເອງຫຼືປາດເກີດ, ບໍ່ຢູ່ໄຟ ຫຼືຈະຢູ່ໄຟກໍຕາມ ກິນໄດ້. ພິມຈະຊ່ວຍໃນເລື່ອງຂອງບຳລຸງນ້ຳນົມ, ຂັບນ້ຳຂັບປາ, ຟື້ນຟູພາຍໃນຂອງແມ່ຫຼັງເກີດ, ທົດແທນການຢູ່ໄຟ, ປັບສົມດຸນຮໍໂມນ, ປັບສົມດຸນທາດໄຟໃນຮ່າງກາຍເຮົາ, ແກ້ອາການເຈັບຫຼັງປວດແອວໜາວໃນ. ຜູ້ໃດທີ່ວ່າເກີດມາດົນແລ້ວຍັງມີອາການເຈັບຫຼັງປວດແອວ ຈ່ອງໃສ່ກາງຫຼັງ, ຈ່ອງຂຶ້ນຮອດກ້ານຄໍ, ອັນນີ້ຄືບັນຫາຈາກພາຍໃນມົດລູກ. ບັນຫາເສັ້ນເອັນກ້າມເນື້ອເຮົາ ມາຈັດພິມໄປກິນໄດ້ເລີຍເນາະ. ຫຼືວ່າຜູ້ໃດທີ່ວ່າເກີດມາແລ້ວ ຖືກກິ່ນ ຖືກນັ້ນຖືກນີ້ໜ້ອຍໜຶ່ງກໍຮູ້ສຶກວິນຫົວ ມົວເກົ້າ ປວດກ້ານຄໍ ຕາລາຍຂຶ້ນ, ມາຈັດພິມໄປກິນເລີຍ, ຊ່ວຍແກ້ພິດກຳໄດ້ນຳ. ທີ່ອາການທີ່ຫຼາຍໆຄົນວ່າພິດກຳ ພິດກຳ, ພິມຊ່ວຍໄດ້ເນາະ. ພິມເຮົາຈະເຂົ້າໄປແລ້ວໄປຊ່ວຍບຳລຸງເລືອດ, ບຳລຸງຮ່າງກາຍຂອງເຮົາ, ປັບສົມດຸນທາດໄຟ, ເຮັດໃຫ້ເລືອດລົມເຮົາໄຫຼວຽນດີ. ອາການຕ່າງໆທີ່ມັນເປັນບັນຫາຫຼັງເກີດຂອງເຮົາ ທີ່ເຮົາກັງວົນຢູ່ ມັນຈະຄ່ອຍຫາຍໄປ ແລະ ດີຂຶ້ນ. ກາລັນຕີໃນສາມກ່ອງ, ກ້າກາລັນຕີຜົນຮັບໃນສາມກ່ອງ, ກິນຕໍ່ເນື່ອງ ຕໍ່ເນື່ອງເລີຍສາມກ່ອງ. ບັນຫາໜັກໆທີ່ວ່າຈາກກິນອາຫານບໍ່ໄດ້, ຈາກຄົນທີ່ເຄີຍມັກກິນທຸລຽນແລະກິນບໍ່ໄດ້, ຈາກຄົນທີ່ເຄີຍກິນຊີ້ນແລະກິນບໍ່ໄດ້, ຈະກັບມາກິນໄດ້ປົກກະຕິ. ແມ່ເປົ້າກ້າຄອນເຟີມ, ກ້າກາລັນຕີຜົນຮັບເນາະ. ເພາະວ່າສ່ວນໂຕເອງປະສົບການຜ່ານມາແລ້ວ, ກິນເອງຕັ້ງແຕ່ລູກສອງຈົນລູກສາມ ແບບບໍ່ຢູ່ໄຟ, ບໍ່ນອນຫ້ອງ, ບໍ່ກິນຢາຕົ້ມຢາຫຍັງເລີຍ, ນອນຫ້ອງແອແຕ່ມື້ເກີດ. ໃຊ້ຊີວິດກິນອາຫານແບບປົກກະຕິ. ຄຳວ່າພິດກຳບໍ່ໄດ້ກິນແມ່ເປົ້າດອກ, ແຕ່ວ່າມີຢູ່ເທື່ອໜຶ່ງຕອນເກີດລູກຄົນທີສອງ ໄປເຮືອນດີແລ້ວ ເຮືອນໝູ່ເພິ່ນເຮັດທອດປາແດກແບບເມືອງຫຼວງ ແບບແມ່ເປົ້າບໍ່ໄດ້ກິນມາດົນແລ້ວ, ກິນແຕ່ຕອນເປັນສາວ ແຕ່ແມ່ເຮັດໃຫ້ກິນ. ຫຼັງຈາກນັ້ນມາລະບໍ່ໄດ້ກິນເລີຍຫັ້ນນະ. ແລ້ວມື້ນັ້ນເຮົາໄປເຫັນແລ້ວ ໂອ້ຍ ຖືປັ້ນເຂົ້ານີ້ລະ ໂບ້ຍໃສ່ຢ່າງໃຫຍ່ກັບຈືນປາແດກນັ້ນ. ຈືນປາແດກແບບເມືອງຫຼວງ ຖ້າຜູ້ໃດເປັນຄົນເມືອງຫຼວງຈະຮູ້ດີວ່າເຮັດແບບໃດ. ເຂົາເຈົ້າຈະທອດປາແດກໃສ່ເຄື່ອງ ພວກຂີງ ຂ່າ ຫົວສີໄຄ ໃບຂີ້ຫູດ ບັກເລັ່ນ ທອດແບບແຊບນະ. ຕອນນີ້ຍັງຮູ້ສຶກຢາກກິນເລີຍ ບໍ່ໄດ້ກິນມາດົນ, ຢູ່ວຽງແທບບໍ່ຄ່ອຍມີຂາຍເນາະ. ໄປກິນແບບນັ້ນແຫຼະ ກະຂຶ້ນລົດມາປຸບ ຮູ້ສຶກລະວິນຫົວຕາລາຍ ປວດກ້ານຄໍນີ້. ກັບມາຮອດເຮືອນແມ່ເປົ້າກິນພິມໃສ່ສອງເມັດ, ກິນນ້ຳດື່ມເບິດເຄິ່ງຕຸກຫົວເສືອ ອາການຄ່ອຍດີຂຶ້ນ. ຈາກແບບວ່າວິນຫົວປຸບ ກໍເລີຍຮູ້ສຶກວ່າ ນັ້ນບໍ່ເປັນອາການພິດກຳທີ່ຜູ້ເຖົ້າເພິ່ນຮ້ອງ. ແຕ່ໃນຄວາມຄິດສ່ວນຕົວຄື ອາດເພາະຮ່າງກາຍເຮົາບໍ່ເຄີຍກິນອາຫານປະເພດນັ້ນມາດົນ, ບໍ່ໄດ້ກິນມາດົນ ແລ້ວເຮົາໄປກິນ ມັນກໍເລີຍເກີດການຕໍ່ຕ້ານ. ເພາະວ່າຮ່າງກາຍເຮົາຫຼັງເກີດຕອນນັ້ນໄດ້ 1 ເດືອນເດ ແລ້ວໄປເຮືອນດີ ມັນກໍເລີຍແບບເກີດການຕໍ່ຕ້ານກັບອາຫານທີ່ເຮົາກິນຫັ້ນ ເພາະວ່າເຮົາບໍ່ໄດ້ກິນມາດົນ. ກໍເໝືອນແມ່ໆທີ່ວ່າເວລາເຮົາຖືພາ ເຮົາຈະບໍ່ໄດ້ກິນເຫຼົ້າກິນເບຍເນາະ ຍຸກນີ້ເນາະ ຈົນເລີກໃຫ້ນົມລູກ. ແມ່ເປົ້າເອງກໍເຊັ່ນກັນ ຈົນເລີກໃຫ້ນົມ ຈົນມາປ້ຳນົມລູກໄດ້ປີປາຍ ແລ້ວຕົວເອງກິນເບຍ ກິນຈອກແລກຈະມິ່ງໆ ຈະວິນຫົວຂຶ້ນ ຈະອືນບໍ່ລົງ ຜະອືດຜະອົມ. ແຕ່ພໍກິນໄປເລື້ອຍໆ ເລື້ອຍໆ ເຮົາຈະລຶ້ງ ແລ້ວເຮົາຈະກິນໄດ້ເອງ ແລະ ກິນໄດ້ດີ ກິນໄດ້ຫຼາຍອີກ ແມ່ນບໍ່? ມັນກໍເໝືອນກັນ ແມ່ຫຼັງເກີດກໍເຊັ່ນກັນ ຍິ່ງເຮົາຄະລຳອາຫານປະເພດໃດດົນໆ ແລະ ເວລາເຮົາມາກິນ ມັນຈະມີການເອຟເຟັກແບບນັ້ນຕາມມາ ແລ້ວກໍຈະໃຫ້ເຂົ້າໃຈວ່າ ມັນເປັນອາຫານການພິດກຳຂອງເຮົາ. ແນະນຳມີພິມຕິດເຮືອນໄວ້ ຖ້າມີອາການແບບນັ້ນເມື່ອໃດ ກິນພິມໃສ່ເລີຍ. ແຕ່ແມ່ເປົ້າເອງກິນພິມມານະ ບໍ່ເຄີຍມີອາການແບບນັ້ນເລີຍ. ກິນອາຫານບໍ່ໄດ້ຄະລຳ ບໍ່ໄດ້ອົດ ບໍ່ໄດ້ຫຍັງເລີຍ, ຢາກກິນຫຍັງກິນຕາມໃຈ ຕາມຕົວເອງຕ້ອງການ ຕາມຕົວເອງເຄີຍກິນ. ແຕ່ວ່າເຮົາມີພິມເປັນຕົວຊ່ວຍເນາະ. ແມ່ໃດທີ່ວ່າກະມໍຊິເກີດ ໃກ້ຊິເກີດແລ້ວ ທັກມາເລີຍ ແມ່ເປົ້າຈັດໂປໃຫ້. ໂປປີໃໝ່ ລາຄາຕ່ຳກວ່າທຶນແຮງ. ຄັນບໍລິສັດບໍ່ຈັດ ບອກເລີຍຂາຍບໍ່ໄດ້ແນ່ນອນລາຄານີ້. ຮີບທັກມາເດີ ປິດໂປວັນທີ 15 ເດືອນນີ້ ຈຳນວນຈຳກັດນະ. ບໍລິສັດໃຫ້ມາຢູ່ລາວນີ້ 50 ເຊັດ ແຕ່ແມ່ເປົ້າຈັດໂປອອກໄປ ຕອນນີ້ເຫຼືອ 20 ເຊັດສຸດທ້າຍເນາະ. ຖ້າວ່າຜູ້ໃດຢາກໄດ້ ໃກ້ຊິເກີດ ໝໍ້ຊິເກີດ ທັກມາຈັດຈອງໂປໄວ້ເລີຍ. ຈັ່ງໃດເຮົາຊິກິນຢູ່ແລ້ວ ເຮົາຕ້ອງຟື້ນຟູພາຍໃນ ຟື້ນຟູຮ່າງກາຍເຮົານຳ ບຳລຸງເຂົ້າໄປມົດລູກ ຟື້ນຟູເຂົ້າໄປຮ່າງກາຍເຮົາ. ເມື່ອຍກັບການລ້ຽງລູກນ້ອຍຢູ່ແລ້ວ ຢ່າສຸມາເມື່ອຍກັບບັນຫາສຸຂະພາບໂຕເອງອີກຕໍ່ໄປ.